ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິມາເວົ້າເລື່ອງລອດຕະລີເນາະຄັບເນາະ, ເວົ້າເລື່ອງສາວລາວເນາະ ທີ່ວ່າເຂົາມາທຳງານຢູ່ປະເທດໄທເນາະຄັບເນາະ, ຖືກລອດຕະລີ 12 ລ້ານ, ເຂົາມາເປັນແມ່ບ້ານເນາະ ຢູ່ໃນກຸງເທບນີ້ແຫຼະພີ່ນ້ອງ. ຄືມາເປັນແມ່ບ້ານຮັກສາ ດູແລຄົນປ່ວຍວ່າຊັ້ນຊະ, ຄົນປ່ວຍຕິດຕຽງ. ເພິ່ນໄດ້ຊື້ລອດຕະລີໄວ້ເນາະ ແລ້ວກໍຖືກລອດຕະລີ 12 ລ້ານ. ເພິ່ນກະຄືເພິ່ນກະເວົ້າໄວ້ວ່າ ຄັນຖືກລອດຕະລີ 12 ລ້ານນີ້ ເພິ່ນຈະໃຫ້ເຖົ້າແກ່ເນາະ ຫຼືວ່ານາຍຈ້າງເປັນເງິນ 2 ລ້ານພີ່ນ້ອງ. ແຕ່ວ່າເພິ່ນກະໃຫ້ອີ່ຫຼີພີ່ນ້ອງ, ຖືວ່າເປັນນ້ຳໃຈແບບວ່າສຸດຍອດເລີຍຄັບ ສຳລັບຄົນລາວເນາະ ທີ່ຖືວ່າເປັນແບບວ່າເປັນຄຳເວົ້າອີ່ຫຼີຄັບຜົມ ວ່າຊິໃຫ້ 2 ລ້ານ ເພິ່ນກະໃຫ້ອີ່ຫຼີນີ້ ຖືວ່າຜົມກະຫຍິບເອົາມາເວົ້າເປັນປະເດັນ ໝາຍຄວາມວ່າຄືໂຕແບບວ່າເພິ່ນຮັກສາແບບວ່າຄຳພູດອະ ເປັນໄດ້ດີສຸດຍອດເນາະພີ່ນ້ອງເນາະ. ຈັ່ງໃດກະ ເຮົາກະສູ້ໆພີ່ນ້ອງ, ສັກວັນໜຶ່ງມັນຕ້ອງເປັນຂອງເຮົາ ເພາະວ່າເຮົາກະຊື້ລອດຕະລີໄວ້ທຸກງວດທຸກງວດຄືກັນເນາະພີ່ນ້ອງ, ເຮົາກະຫວັງຢາກໄດ້ຄືເພິ່ນຫັ້ນນະ. ແຕ່ວ່າອັນນີ້ປະເດັນເພິ່ນນີ້ເນາະ ສາວລາວທີ່ຖືກຫວຍ 12 ລ້ານນີ້ ແລ້ວກໍໃຫ້ເງິນເຖົ້າແກ່ ຫຼືວ່າເຈົ້ານາຍນີ້ແຫຼະ, ກໍຂໍ ຜົມກໍເປັນຄົນລາວຜູ້ໜຶ່ງເນາະ ກໍຂໍຊື່ນຊົມເນາະ ຂໍຊື່ນຊົມ ຄືວ່າລາວເປັນຄົນຈິງໃຈອີ່ຫຼີນະ, ຖ້າເປັນຄົນຈິງໃຈອີ່ຫຼີເນາະ ຈັ່ງເຮັດຕາມຄຳເວົ້າໄດ້ເນາະ. ຖືວ່າຄົນເຮົານີ້ ຄັນເຫັນເງິນຫຼາຍນີ້ມັນໜ້າມືດນະພີ່ນ້ອງ, ບາງຄົນນີ້ເຂົາບໍ່ໄດ້ໃຫ້ເລີຍ. ຄືວ່າບາງຄົນໃຈດີກໍໃຫ້ບໍ່ໄດ້ເຖິງ 2 ລ້ານພີ່ນ້ອງ. ນີ້ຖືວ່າຜົມແບບວ່າຍົກປະເດັນມາເວົ້າ ຄືໝາຍຄວາມວ່າເພິ່ນຄືນັບຖືນ້ຳໃຈແຮງ ເປັນຄົນທີ່ແບບວ່າສັດຈະສຸດຍອດພີ່ນ້ອງເນາະ. ຫັ້ນແຫຼະຄັບພີ່ນ້ອງ, ຜົມກະທີ່ເອົາມາເວົ້ານີ້ກະ ຄືມັນ ຜົມນີ້ຂະໜາດເປັນຄົນລາວຄືກັນເນາະ ຜົມກະຕື່ນຕັນໃຈແທນ ແບບວ່າສຸດຍອດເນາະ ເປັນເສດຖີພາຍໃນຊົ່ວຂ້າມຄືນພີ່ນ້ອງ. ຫັ້ນແຫຼະຄັບຜົມ, ຈັ່ງໃດກະຝາກພີ່ນ້ອງກົດຕິດຕາມຊ່ອງນີ້ແດ່ເດີຄັບເດີ. ດຽວຍັງໄງຜົມກະມີຫຍັງກະຊິລົງໃຫ້ເບິ່ງເນາະພີ່ນ້ອງເນາະ. ອັນນີ້ຜົມເວົ້າເລື່ອງປະເດັນຂອງລອດຕະລີ ເພາະວ່າຜົມກະຫວັງຢາກຖືກລອດຕະລີຄືກັນ ເພາະຜົມກະຊື້ທຸກງວດເນາະພີ່ນ້ອງເນາະ. ໂອເຄຄັບຜົມ.